ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດຄົບຮອບ 105 ປີວັນເກີດຂອງປະທານໄກສອນ ພົມວິຫານ, ທີມຂ່າວໂທລະພາບແຫ່ງຊາດລາວ ມີບົດຂ່າວກ່ຽວກັບການໝູນໃຊ້ແນວຄິດປະທານໄກສອນ ພົມວິຫານ ເຂົ້າໃນການສ້າງນັກກະເສດສາດຈາກຮຸ່ນສູ່ຮຸ່ນ ໄດ້ຈຳນວນຫຼາຍໝື່ນຄົນ ທັງລະດັບຊັ້ນກາງ, ຊັ້ນສູງ, ປະລິນຍາຕີ, ປະລິນຍາໂທ ແລະ ປະລິນຍາເອກ ເພື່ອໄປສ້າງສາພັດທະນາປະເທດຊາດ. ຄະນະກະເສດສາດມະຫາວິທະຍາໄລແຫ່ງຊາດ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 9 ທັນວາ 1975 ໂດຍທຳອິດສ້າງເປັນພຽງວິທະຍາໄລກະເສດວຽງຈັນ, ປີ 1992 ໄດ້ຍ້າຍມາຕັ້ງຢູ່ທົ່ງຮາບນາບົງ ແລະ ປ່ຽນຊື່ເປັນວິທະຍາໄລກະເສດສາດນາບົງ. ຕໍ່ມາປີ 1995 ໄດ້ໂອນເຂົ້າເປັນຄະນະກະເສດສາດ ແລະ ປ່າໄມ້ ສັງກັດມະຫາວິທະຍາໄລແຫ່ງຊາດ. ມາຮອດປີ 2025 ພໍດີຄົບຮອບ 50 ປີ. ຕະຫຼອດ 50 ປີ, ຄະນະກະເສດສາດໄດ້ສືບຕໍ່ຜັນຂະຫຍາຍ ແລະ ໝູນໃຊ້ແນວຄິດທິດສະດີຂອງປະທານໄກສອນ ພົມວິຫານ ເຂົ້າໃນການຮຽນການສອນຢ່າງເລິກເຊິ່ງ ເພື່ອຍົກສູງຄຸນນະພາບການສຶກສາ ແລະ ສ້າງນັກສຶກສາໃຫ້ມີຄຸນສົມບັດ, ມີຄວາມຮູ້ ແລະ ມີຄວາມສາມາດໃນການພັດທະນາຂະແໜງການກະສິກຳ ແລະ ຊົນນະບົດຕາມທິດນຳຂອງພາກລັດ. ການໝູນໃຊ້ແນວຄິດດັ່ງກ່າວແມ່ນເນັ້ນໜັກໃນຫຼັກການພື້ນຖານຄື ເອົາການສຶກສາໄປກ່ອນກ້າວໜຶ່ງ ແລະ ເຊື່ອມໂຍງທິດສະດີກັບພຶດຕິກຳຕົວຈິງ. ແລະ ຈາກການປະຕິບັດຕົວຈິງເນາະ ໃນໄລຍະທີ່ຜ່ານມາ ພວກເຮົາກໍໄດ້ໝູນໃຊ້ເນາະ ມູນເຊື້ອ ແລະ ທິດສະດີຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງພວກເຮົາ ໃນຫຼາຍໆດ້ານເນາະ ໂດຍສະເພາະແມ່ນມູນເຊື້ອເລື່ອງຄວາມສາມັກຄີພາຍໃນ ແລະ ສາກົນ ໃຫ້ເຂັ້ມແຂງ ແລະ ໜັກແໜ້ນ. ອັນນີ້ພວກເຮົາໄດ້ຈັດຕັ້ງປະຕິບັດຢູ່ພາຍໃນຄະນະກະເສດສາດເຮົາດ້ວຍຄວາມເອົາໃຈໃສ່ສູງ, ສ້າງຄວາມສາມັກຄີພາຍໃນໃຫ້ໜັກແໜ້ນ ແລະ ພວກເຮົາໄດ້ພ້ອມພຽງຮຽງໜ້າກັນໃນການຈັດຕັ້ງປະຕິບັດວຽກງານການຮຽນການສອນ, ການຄົ້ນຄວ້າວິໄຈ ແລະ ການຜະລິດເປັນສິນຄ້າ. ມີການນຳໃຊ້ຜະລິດຕະພັນພາຍໃນຂອງພວກເຮົາ ຮັບໃຊ້ບຸກຄະລາກອນນັກສຶກສາພາຍໃນຂອງພວກເຮົາຢ່າງມີປະສິດທິພາບ ປະສິດທິຜົນ ແລະ ກໍຖືວ່າຕອບສະໜອງໄດ້ໃນຈຳນວນໜຶ່ງເນາະ ສິນຄ້າທີ່ພວກເຮົາຜະລິດໄດ້. ນອກຈາກນັ້ນ ພວກເຮົາກໍໄດ້ເພີ່ມສະມັດຕະພາບໃນການຜະລິດ ແລະ ກໍເພື່ອເປັນສິນຄ້າສົ່ງອອກຂາຍຢູ່ໃນລະດັບ ມຊ ຂອງພວກເຮົາເນາະ. ອັນນັ້ນກໍແມ່ນມູນເຊື້ອທີ່ດີທີ່ພວກເຮົາສາມາດຈັດຕັ້ງປະຕິບັດໄດ້. ການເຊື່ອມໂຍງແນວຄິດປະທານໄກສອນ ພົມວິຫານ ເຂົ້າໃນຫຼັກສູດການຮຽນການສອນຂອງຄະນະກະເສດສາດ ແມ່ນໄດ້ສຸມໃສ່ສອງດ້ານຄື ໜຶ່ງ ການສຶກສາຄຽງຄູ່ກັບການພັດທະນາຊົນນະບົດ. ປະທານໄກສອນ ພົມວິຫານ ໄດ້ໃຫ້ຄວາມສຳຄັນຕໍ່ການສຶກສາໃນຖານະເປັນປັດໄຈຕັດສິນການພັດທະນາຊາດ. ຄະນະກະເສດສາດໄດ້ນຳເອົາແນວຄິດນີ້ມາໝູນໃຊ້ ໂດຍການຊຸກຍູ້ໃຫ້ນັກສຶກສາລົງພາກປະຕິບັດຕົວຈິງ ເພື່ອຮຽນຮູ້ຈາກປະຊາຊົນຊາວກະສິກອນ. ນັກສຶກສາໄດ້ນຳເອົາຄວາມຮູ້ທາງດ້ານວິທະຍາສາດ ແລະ ເຕັກໂນໂລຊີທີ່ທັນສະໄໝ ໄປແລກປ່ຽນ ແລະ ປັບປຸງວິທີການຜະລິດຂອງຊາວກະສິກອນ ເພື່ອແກ້ໄຂບັນຫາຄວາມຫຍຸ້ງຍາກ ແລະ ຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ. ສອງ ການນຳໃຊ້ວິທະຍາສາດ, ເຕັກນິກເຂົ້າໃນການຜະລິດ. ແນວຄິດຂອງປະທານໄກສອນ ພົມວິຫານ ໄດ້ຮຽກຮ້ອງໃຫ້ມີການປັບປຸງເຕັກນິກຢ່າງບໍ່ຢຸດຢັ້ງ ແລະ ນຳເອົາຄວາມກ້າວໜ້າທາງດ້ານວິທະຍາສາດ ແລະ ເຕັກໂນໂລຊີລ່າສຸດມານຳໃຊ້ຢ່າງວ່ອງໄວໃນຂະແໜງກະສິກຳ. ດັ່ງນັ້ນ, ຄະນະກະເສດສາດຈຶ່ງໄດ້ເພີ່ມທະວີການສອນວິຊາທີ່ກ່ຽວຂ້ອງກັບເຕັກໂນໂລຊີກະສິກຳທີ່ທັນສະໄໝ, ການຄົ້ນຄວ້າພັນພືດ, ພັນສັດໃໝ່ ແລະ ການຄຸ້ມຄອງຊັບພະຍາກອນທຳມະຊາດແບບຍືນຍົງ ເພື່ອຕອບສະໜອງຄວາມຕ້ອງການຂອງການພັດທະນາເສດຖະກິດສັງຄົມໃນຍຸກໃໝ່. ແລະ ທິດສະດີຂອງປະທານໄກສອນ ພົມວິຫານຂອງພວກເຮົາ, ຜູ້ນຳທີ່ແສນເຄົາລົບຮັກຂອງພວກເຮົາ, ອັນທີ່ສຳຄັນແມ່ນທ່ານກ້າປ່ຽນແປງຕົນເອງເນາະ, ໂດຍສະເພາະແມ່ນຫັນການຜະລິດກະສິກຳແບບທຳມະຊາດ ໃຫ້ກາຍເປັນການຜະລິດທີ່ເປັນສິນຄ້າ ເພື່ອສົ່ງອອກສູ່ສາກົນ. ອັນນີ້ຄະນະກະເສດສາດພວກເຮົາກໍໄດ້ນຳເອົາທິດສະດີດັ່ງກ່າວມາປະຍຸກໃຊ້ຢູ່ໃນຄະນະພວກເຮົາ, ໂດຍສະເພາະແມ່ນພວກເຮົານຳໃຊ້ທິດສະດີວິຊາການທີ່ພວກເຮົາໄດ້ຮ່ຳຮຽນມາທັງພາຍໃນ ແລະ ສາກົນ, ໂດຍສະເພາະແມ່ນຄູອາຈານທີ່ຈົບຈາກຕ່າງປະເທດພວກເຮົາຫັ້ນ, ພວກເຮົາກໍໄດ້ນຳເອົາທິດສະດີຕົວຈິງມາຈັດຕັ້ງປະຕິບັດຢູ່ທີ່ຄະນະກະເສດສາດຂອງເຮົາ, ໂດຍສະເພາະແມ່ນການຮຽນການສອນ, ການຄົ້ນຄວ້າວິທະຍາສາດ. ຫຼັງຈາກນັ້ນພວກເຮົາກໍໄດ້ມີການປະສານສົມທົບກັບບັນດາຄູ່ຮ່ວມພັດທະນາທັງພາຍໃນ ແລະ ສາກົນເນາະ, ທັງບໍລິສັດຕ່າງໆ, ທັງອົງການຈັດຕັ້ງສາກົນຕ່າງໆເນາະ ແລະ ກັບປະເທດອ້ອມຂ້າງ ແລະ ກັບປະເທດຕ່າງໆໃນພາກພື້ນ ແລະ ສາກົນ. ພວກເຮົາໄດ້ມີການເຮັດວຽກຮ່ວມກັນ, ພວກເຮົາໄດ້ມີການຄົ້ນຄວ້າຮ່ວມກັນ ແລະ ໄດ້ນຳຜົນຂອງການຄົ້ນຄວ້າຫັ້ນລົງສູ່ພື້ນທີ່ຊາວກະສິກອນ. ການໝູນໃຊ້ແນວຄິດດັ່ງກ່າວບໍ່ພຽງແຕ່ຊ່ວຍໃຫ້ນັກສຶກສາມີຄວາມຮູ້ທາງດ້ານວິຊາການທີ່ເຂັ້ມແຂງເທົ່ານັ້ນ, ຫາກຍັງສ້າງໃຫ້ນັກສຶກສາທີ່ຈົບຈາກຄະນະກະເສດສາດ ມີຈິດສຳນຶກໃນການຮັບໃຊ້ປະເທດຊາດ ແລະ ປະຊາຊົນ, ໂດຍສະເພາະແມ່ນການປະກອບສ່ວນເຂົ້າໃນການພັດທະນາຊົນນະບົດ ແລະ ການຫັນເປັນອຸດສາຫະກຳທັນສະໄໝຂອງຂະແໜງກະສິກຳລາວ. ຜົນສຳເລັດນີ້ແມ່ນການຢືນຢັນເຖິງຄວາມສຳຄັນຂອງການນຳພາທາງດ້ານແນວຄິດທິດສະດີ ເພື່ອເປັນເຂັມຊີ້ທິດໃນການສ້າງຊັບພະຍາກອນມະນຸດທີ່ມີຄຸນນະພາບໃຫ້ແກ່ປະເທດຊາດ.